ໃຈນຳ ດີໃຈນຳ. ໄປໆ ຍ່າງໄປເບິ່ງເສົາໄປ ດຽວຂ້ອຍຊິຖ່າຍຮູບອັນໃຫ້ເຈົ້າ ເຈົ້າກັບເສົາ. ໄດ້ເສົານີ້ກໍຍັງຜືນພໍແຮງແລ້ວ. ໂດຍ ຊິເຮືອນແລ້ວເບິດຫຼັງ. ຍັງຊິຜືນກວ່ານີ້. ແມ່ນ. ລາໄປຢູ່ຮົ່ມ ໄປຢູ່ຮົ່ມກ່ອນ ຢູ່ຮົ່ມກ່ອນ ຢູ່ຮົ່ມກ່ອນ. ຄືແລ້ວ ສາວເທືອງເອີຍ ນົບມືເດີ ຂ້ອຍຖ່າຍຮູບ. ເສົາ 12 ຕົ້ນ ໂອເຄ. ນ້ຳບາດານກໍມຸງແລ້ວ. ໂດຍ. ໂອ້ ຖືວ່າຄັກບໍ່ເສົາເຈົ້າວ່າ? ຄັກ. ຫຼາຍອີ່ຫຼີເນາະ. ໂດຍ 12 ຕົ້ນນີ້ ປ້ຳ ເພື່ອຊິປ້ຳເບິດກໍມັນງ່າຍໄດ໋ນີ້. 7 ຄູນ 9 ພີ່ນ້ອງເບິ່ງພື້ນທີ່ດິນລາວແຫຼະ ເຮົາຈະເຮັດໄປໝົດໃດໝົດໃດ ລະຍາວໄປໃສ ເບິ່ງພື້ນທີ່ດິນລາວ ວ່າດິນເຈົ້ານີ້ມັນເປັນຈັ່ງຊີ້ເດ້ ມັນຍາວໄປຊີ້ ມັນຍາວ ບໍ່ໄດ້ຍາວເຂົ້າຄືໝູ່. ທີລະ ດີ ດີ. ເປີດພາບຂຶ້ນກໍຢູ່ທີ່ເຮືອນສາວເທືອງແລ້ວ ເສົາມາແລ້ວເດີພີ່ນ້ອງເນາະ ເສົານະ 12 ຕົ້ນ ເສົາດິນ 12 ຕົ້ນ. ໂອ້ຍ ນີ້ ດຽວຊິຕາກຝົນໄວ້ກ່ອນ ຈັກເລັກຈັກໜ້ອຍພີ່ນ້ອງເອີຍເນາະ ດຽວເອົາຄວາມແຂງແກ່ນເລີຍ. ນີ້ເດ້ ນີ້ ເພິ່ນເຈາະຮູອີ່ຫຍັງໄວ້ແລ້ວ ໃສ່ບູລອງບູແລງ ຄາງກະຂອງຄາງຄີບ 12 ຕົ້ນ ພີ່ນ້ອງເອີຍ ເນາະ. ນີ້ລະ ນີ້ຄືເຮືອນສາວເທືອງ ພີ່ນ້ອງເນາະ ເຮືອນສາວເທືອງ. ໄດ້ແລ້ວພີ່ນ້ອງ ໄດ້ເສົາໄດ້ຫຍັງຄົບ ມາຄົບ ເຫຼືອຕັ້ງແຕ່ເສົາໄມ້ບັດນີ້ ເຫຼືອແຕ່ເສົາໄມ້ ທີດຽວ. ເອົາ ບາດນີ້ ບາດນີ້ກໍສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ອາກາດກໍແດດແດດແລ້ວເວີຍພີ່ນ້ອງ. ຕອນນີ້ກໍທາງທີມງານອັນຫຼໍ່ເສົາເພິ່ນກໍໄດ້ມາສົ່ງເບົາລິແລ້ວ ແລ້ວເບົາລິຊິສັ່ງບລັອກຕໍ່ເລີຍ ສັ່ງບລັອກວ່າເຮັດຫ້ອງນ້ຳພີ່ນ້ອງເນາະ ວ່າສັ່ງເຄື່ອງມາກອງໄວ້ກ່ອນ ຕາມແຜນຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ເຮົາໄປຈ່າຍຄ່າຕົວນີ້ ເຮົາກໍຊິສັ່ງບລັອກຕໍ່ເລີຍເນາະ ວ່າຊິເອົາຈັກກ້ອນຈັກກ້ອນ. ດຽວເບົາລິຊິໂທຫາຜູ້ຫຼັກຜູ້ໃຫຍ່ເພິ່ນອີກທີ. ຈັ່ງໃດເບົາລິກໍຕ້ອງຂໍຂອບບຸນຂອບຄຸນເອື້ອຍຈູລີກັບແມ່ກົງວາລີທັງສອງທ່ານເດີ. ຕອນນີ້ກໍໄດ້ເສົາມາແລ້ວ 12 ຕົ້ນ. ໂອ້ ຈັກຊິໄປຕັ້ງຢູ່ໃສແດ່ພີ່ນ້ອງ ເຕັມເດີ່ນລະ. ດິນລາວມັນຄ່ອນຂ້າງຈະແຄບ ຊ່ຳດຽວກັນກັບດິນທ້າວໂອຍແຫຼະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ໄປເບິ່ງນຳກັນໄປ. ເປັນແນວໃດ ຄືເຫັນລຽນລາຍຊ້າຍແທ້ ເສົານະ? ເສົາລຽນລາຍຊ້າຍມາລະ. ເສື້ອໃຜນີ້ ຖົກອອກກ່ອນໄດ້ບໍ່ນີ້? ເສື້ອລຸງເມືອງບໍ່? ມາ ສາວເທືອງ ຕິດໄມແດ່ ຂ້ອຍ ມາບໍ່ທັນ ຮອດເສົາມາສົ່ງເນາະ. ສົ່ງຕອນໃດນະ? ສົ່ງຫວ່າງກີ້ນີ້ແຫຼະ. ເຂົາອອກໄປວິດ ສົ່ງບໍ່ບອກບໍ່ກ່າວແທ້ ຜູ້ສົ່ງເສົານີ້ເນາະ. ອອກໄປສັກພັກ ແມ່ນ ແລ້ວກໍພໍດີເຈົ້າມາ. ຄືວ່າອັນເຫັນເສົາມາລະໄຫ້ບໍ່? ຮະ? ບໍ່ວ່າດອກ. ອີ່ຫຼີໃດ? ໄຫ້ອີ່ຫຼີບໍ່? ເອົ້າ ບໍ່ຊ່າງວ່າແທ້ ມາບໍ່ທັນ. ໃຜເວົ້າ? ທິດແອນຖ່າຍ. ບໍ່ແອນຖ່າຍ? ໂອ້ຍ ບໍ່ໄຫວ ບໍ່ແອນແລ້ວນີ້. ບໍ່ທັນທິດແອນເນາະ. ເອົາລົດຍັງມາສົ່ງ. ລົດ ລົດຮຸນໄດບໍ່? ຮຸນໄດ. ນັບເບິ່ງແລ້ວບໍ່ 12 ເສົາຄັກແນ່ແລ້ວ? ໂດຍ. ຢິກຕົວເອງຢູ່ບໍ່? ຮະ? ຈັກຕົ້ນລະເທົ່າໃດ ແມັດລະເທົ່າໃດ ເບົາລິໄດ້ຍິນຢູ່ເພິ່ນເວົ້າມື້ນັ້ນ. ແມ່ນວ່າບໍ່ຢິກບິດເບິ່ງຕົວເອງແດ່ວ່າເປັນຄວາມຝັນຫຼືຄວາມຈິງ. ເປັນແນວໃດ ຮູ້ສຶກແບບໃດ? ດີໃຈ ຕື່ນຕັນໃຈແຮງບໍ່? ໂດຍ ດີໃຈ. ໄຫ້ອີກແລ້ວບໍ່ດຽວນີ້? ເອີຍ ຢ່າຟ້າວໄຫ້ອີກໄດ໋. ຢ່າປາກ ຢ່າປາກລາວນະ ຢ້ານໄຫ້ອີກ. ອ້າຍເດ້ ດີໃຈນຳຢູ່ບໍ່? ດີໃຈ ດີໃຈຫຼາຍ. ອ້າຍກໍດີໃຈນຳ. ນັ້ນແຫຼະ. ຊິເຮັດສູ່ຂ້ອຍກິນອີກແລ້ວບໍ່ມື້ນີ້? ໂດຍ. ແກງໜໍ່ໄມ້ໄປຫາແຕ່ເດິກອີກ. ໂດຍ. ແຕ່ລຸກແຕ່ 4 ໂມງ ບໍ່ ໄປກັບເມຍປະມານ ໄດ້ຍິນຂ່າວຕອນແລກພຸ້ນ. ໄດ້ເຫັນແລ້ວແຮງດີໃຈ. ແມ່ນ ບໍ່ຄິດວ່າມັນຊິເປັນຈິງຫັ້ນນະ. ບໍ່ນຶກບໍ່ຝັນເລີຍ. ນຶກບໍ່ເຖິງເລີຍວ່າຊິເປັນຈິງຫັ້ນນະ. ແລ້ວກໍເຫັນອີ່ຫຼີເນາະ. ບັດແລ້ວກໍແມ່ນອີ່ຫຼີ ກໍສາທຸ. ດີໃຈນຳ. ເບິ່ງໄມ້ຂ້ອຍ ຂ້ອຍຊິໄປເບິ່ງເສົານີ້ບາດນີ້ ໂຕໃດ? ໂຕນີ້ ໄປເບິ່ງເສົາກ່ອນເດີ ບ່າວລິ. ໄດ້ ໄດ້ ໄດ້. ສຳພາດລາວຕໍ່. ດີໃຈ ນີ້ ດີໃຈນຳ ດີໃຈນຳ ສາວເທືອງ. ເອົາໜໍ່ໄມ້ມາທຳເມນູ ໜໍ່ໄມ້ສູ່ທີມງານກິນບໍ່? ໂດຍ. ຫັ້ນເດ. ເມື່ອວານນີ້ຍ່າງຊີ້ໂຄງໝູກໍບໍ່ເຫັນບ່າວ. ວານນີ້ບໍ່? ໂດຍ ມີແຕ່ບ່າວແຊນກັບບ່າວສາລີຢູ່. ເລີຍ ເພິ່ນກໍກິນເຂົ້ານຳຢູ່ບໍ່? ໂດຍ ກິນ. ໂອ້ ດີ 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 ດີ. ແບ່ງໃຫ້ເພິ່ນກິນ. ຂ້ອຍໄປເບິ່ງເສົາກ່ອນ. ມີ ໃຫ້ເພິ່ນກິນໝ້ຽງພ້ອມໄດ໋ ມີໝ້ຽງໃຫ້ກິນພ້ອມ. ໂດຍ ໂດຍ. ໂອ້ ໄດ້ລະ ໄດ້ເສົາແລ້ວບາດນີ້ ມາຮອດເດີ. ຈັກເພິ່ນນັດຈັກມື້ ສາມມື້ ສີ່ມື້. ໂດຍ ສາມມື້ນີ້ເນາະ ຮອດຕາມຈຸດມຸ່ງໝາຍຈຸດປະສົງ. ແລ້ວກໍຕໍ່ໄປບາດນີ້ນະ ຂ້ອຍຈະໄປສັ່ງນຳເພິ່ນນີ້ ມີດິນບລັອກພ້ອມ ມາໄວ້ເຮັດຫ້ອງນ້ຳບາດນີ້ຮະ. ຊິສັ່ງດິນບລັອກມາໄວ້ກ່ອນ ມີແຕ່ວ່າຕາມແຜນ ຕາມແຜນກໍຄືສັ່ງເຄື່ອງມາກອງໄວ້ກ່ອນຫັ້ນແຫຼະ. ຖ້າພ້ອມເທົ່າຫຍັງ ຊ່າງເພິ່ນດຳໄຮ່ດຳນາແລ້ວ ແລ້ວຈັ່ງມາລຸຍ ເພິ່ນວ່ານາ. ໂດຍ ຄັນເຄື່ອງເຮົາມາຄົບມາຫຼາຍແລ້ວນີ້ ມັນເຮັດກໍມັນກໍງ່າຍ ດຽວເຮົາມາຕັ້ງຂຶ້ນເລີຍ. ໂດຍ ປະກອບຊິເລີຍເນາະ. ໂດຍ ຕິດຕໍ່ ອຶ້ງເລີຍ ເວົ້າດີ ມານັ່ງພີ້ກໍໄດ້ ສາວເທືອງນະ. ລຸງເນືອງພັກຜ່ອນກ່ອນກໍໄດ້ ດຽວຂ້ອຍຖ່າຍອັນສາວເທືອງກ່ອນ. ນັ່ງລົດ ນັ່ງລົດ. ຕິດຕໍ່ ອຶ້ງເລີຍເນາະ ສາວເທືອງ. ໂດຍ ອຶ້ງເລີຍ. ອັນນີ້ອຶ້ງ. ກີ້ອຶ້ງບໍ່? ໄປຫຼິ້ນຢູ່ ໄປຫຼິ້ນຢູ່. ສະບາຍດີອີກເທື່ອໜຶ່ງເດີພີ່ນ້ອງ. ເບົາລີກໍເຂົ້າມາບໍ່ທັນຊ້ຳ ເພິ່ນເອົາເສົາມາ. ໂດຍ. ເປັນໃດ ໄດ້ຍິນເບົາແອນເວົ້າວ່າເຈົ້າໄຫ້ບໍ່? ໄຫ້ເຮັດຫຍັງລະ? ເອົ້າ. ດີໃຈ. ໄຫ້ດີໃຈ. ໂດຍ. ເອົາເລ. ແຕ່ເກີດມາບໍ່ເຄີຍໄດ້ຢູ່ເຮືອນຫຼັງໃຫຍ່ ແລະ ໂອ້ ຫຼັງງາມຄືໝູ່. ຊິໄດ້ຢູ່ກັບບ້ານນີ້ແຫຼະເນາະ. ໂດຍ. ສອງອັນບໍ່ນີ້? ໂດຍ ໂດຍ ໂດຍ. ໄປຫຼິ້ນຢູ່ພຸ້ນລະ. ຫຼິ້ນມີດກໍໄປຫຼິ້ນຢູ່ທາງໜ້າໄປ ບໍ່ແລ່ນເດີ. ສອງ ເກີນສອງ ມີແຕ່ຍັງເສົາໄມ້ບາດນີ້ເນາະ. ເສົາໄມ້ນີ້ເພິ່ນຕ້ອງໃຊ້ເວລາ ໃຊ້ເວລາກວ່າເສົາດິນ ເພາະວ່າການຊິຫາເສົາໄມ້ 12 ຕົ້ນນີ້ມັນບໍ່ທຳມະດາໃດ໋. ເພື່ອຊິໄດ້ ຢາກໄດ້ໜ້າ 15 ຢາກໄດ້ໜ້າ 15 ນະ ມັນບໍ່ທຳມະດາເພື່ອຊິໄດ້ຫັ້ນນະ. ໂດຍ. ໃຫ້ເພິ່ນໄປຫາຕາມໂຄກຕາມປ່າ. ພື້ນທີ່ເຈົ້າກໍຊ່ຳນີ້ແຫຼະນີ້ ພຽງພໍຢູ່ດອກ ປຸກເຮືອນປຸກຊານກໍໄດ້. ເລື່ອງຫ້ອງນ້ຳຫ້ອງໃນນີ້ ເພິ່ນຊິເຮັດຕິດກັບຕົວເຮືອນເລີຍ ເພິ່ນຊິເຮັດໃນກະລ່າງເຮືອນເລີຍ. ໂດຍ. ລະຕໍ່ນັ້ນອອກ ເພິ່ນຊິເຮັດຕິດກັບຫ້ອງຄົວ. ສາເຫດທີ່ເພິ່ນຊິເຮັດໃຫຍ່ເຮັດຫຍັງນີ້ ເພາະວ່າເພິ່ນຊິເອົາຫ້ອງຄົວໄວ້ກະລ່າງ ເພິ່ນຊິເຮັດຫ້ອງຄົວຢູ່ກະລ່າງເລີຍ ແລ້ວກະເພິ່ນຊິເຮັດຫ້ອງນ້ຳຢູ່ກະລ່າງເລີຍ. ໂດຍ. ເພາະພື້ນທີ່ເຈົ້າມັນແຄບເດ້. ແມ່ນ. ເພິ່ນຊິເຮັດແບບນັ້ນເດ້ ກະງ່າຍ. ໂດຍ. ຄັກຢູ່ບໍ່ເຈົ້າວ່າ? ຖ້າເບິ່ງນີ້ແຫຼະເນາະ. ໂດຍ. ຖ້າເບິ່ງ. ໄດ້ແບບໃດກໍເອົາຕິ? ແບບໃດກໍເອົາ. ອັນເຮືອນນີ້ເພິ່ນຊິເຮັດໃຫ້ແບບໃດກໍຕາມ ມັນງາມຢູ່ແລ້ວດອກ ແນວເພິ່ນເຮັດນະ. ໂດຍ. ແນວເພິ່ນເຮັດໃຫ້ນະມັນງາມ ງາມກໍງາມຂອງຜູ້ອື່ນນະ ບໍ່ສ່ຳງາມຂອງເຮົາ. ໂດຍ. ໄດ໋ ງາມຂອງຜູ້ອື່ນນີ້ບໍ່ສ່ຳງາມຂອງເຮົາ. ແບບໃດກໍຢູ່ໄດ້ເບິດ. ແບບໃດກໍຄັກເບິດບໍ່? ໂດຍ ຄັກເບິດ. ດີ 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 ຕົວຢ່າງ ຖືວ່າອັນນັ້ນອີ່ຫຼີເນາະ ຖືວ່າໄດ້ຕາມແບບອີ່ຫຼີ ເສົາກໍໄດ້ພີ່ນ້ອງເອີຍເນາະ. ລໍຖ້າຕັ້ງແຕ່ອັນເສົາໄມ້ມາກອງໄວ້ຫັ້ນລະບາດນີ້ ເສົາໄມ້ມາກອງໄວ້ກ່ອນ. ຕອນເຊົ້າ ແຕ່ເຊົ້າເຕີບບໍ່ເພິ່ນວ່າ ຫຼືກຳລັງມາຮອດ ລະເມືອແລ້ວ ຂ້ອຍກຳລັງມານີ້. ເຂົາເມືອວິດປະມານ ຊ່ຳຈະມາຮອດນີ້ແຫຼະ. ແລ້ວກໍເຈົ້າກໍມາ ບ່າວແອນມາກໍທັນໄດ້ອັນສອງເສົາ. ທັນໄດ້ສອງເສົາ. ໂດຍ ເພາະວ່າເຂົາເອົາລົງເບິດ ຍັງເຫຼືອສອງເສົານັ້ນໃນລົດນະ. ທັນຊ່ຳນັ້ນແຫຼະ. FC ຫຼາຍຄົນພີ່ນ້ອງເນາະ ເພາະວ່າຄືບໍ່ເອົາເສົາປູນ ເບົາລິເອົາເສົາປູນພີ່ນ້ອງເນາະ ເອົາເສົາປູນ ແຕ່ວ່າເຮົາກໍເອົາເສົາໄມ້ມາຕໍ່ ເພາະວ່າເຮືອນນະຄ່ອນຂ້າງຈະ ຖ້າຕາມແບບຕາມຊົງຕາມນັ້ນກໍ ມັນຄ່ອນຂ້າງຈະຫຼັງໃຫຍ່ ໃຫຍ່ທີ່ສຸດ ທຳເບົາລິເຄີຍສ້າງມາ ເບົາລິເຄີຍເຮັດເຮືອນໃຫ້ອັນ ເປັນສະພານບຸນໃຫ້ເພິ່ນນີ້ນະ ຫຼາຍຫຼັງແລ້ວພີ່ນ້ອງເອີຍ ຫຼາຍຫຼັງເຕີບແລ້ວນະ ມີຫຼັງນ້ອຍແດ່ ມີເຮືອນດິນແດ່ ເຮືອນໄມ້ແດ່ແຫຼະ ເຮືອນ ສ່ວນມາກມີແຕ່ເຮືອນໄມ້ພີ່ນ້ອງເນາະ ເຮືອນດິນບໍ່ຄ່ອຍໄດ້ເຮັດເນາະ ເພາະວ່າເຮືອນດິນນີ້ຄ່ອນຂ້າງຈະ ມັນເປືອງຫຼາຍແຫຼະ ມັນຕ້ອງໃຊ້ງົບປະມານສູງ ແລະຜູ້ໃຫຍ່ຕ້ອງຫຼາຍຄົນຈຶ່ງເຮັດ ຈຶ່ງສາມາດແລ້ວໄດ້ ຖ້າບໍ່ເອົາໃຈໃສ່ອີ່ຫຼີຫັ້ນນະພີ່ນ້ອງ. ແຕ່ວ່າເຮືອນຫຼັງນີ້ນີ້ ເຄິ່ງປູນເຄິ່ງໄມ້ ຄືວ່າເຮືອນສອງຊັ້ນນະ ຢູ່ກະລ່າງເຮືອນກໍໄດ້ ແຕ່ວ່າເພິ່ນຊິເຮັດເຮືອນຄົວໃຫ້ໃນກະລ່າງຫັ້ນນະ. ຄວາມຫວັງຄວາມຝັນໃກ້ເຂົ້າມາແລ້ວເນາະ ສາວເທືອງເນາະ. ເຈົ້າກໍໄດ້ ໄປຫາໜໍ່ໄມ້ແຕ່ເຊົ້າພຸ້ນນີ້. ໂດຍ ໄປແຕ່ເຊົ້າພຸ້ນ. ກໍຊິໄດ້ຢູ່ເດ້ນີ້ ກໍຊິໄດ້ກິນແກງໜໍ່ໄມ້ອີກແລ້ວໄດ໋ນີ້ ຖ້າຂ້ອຍກໍໄດ້. ຍັງບໍ່ທັນໄດ້ກິນຮອດເຂົ້າເຊົ້າ ຖ້າກິນພ້ອມກັນເລີຍ. ເຈົ້ານະ? ໂດຍ. ກໍດີແຫຼະ ມັນຈັກແຊບ ເວລາເຮົາກິນອັນນັ້ນນະ. ຂ້ອຍລະມາບໍ່ທັນຕອນເຈົ້າໄຫ້ເນາະ ເຈົ້າຈົນມິດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາດີໃຈກໍໄຫ້ ໂດຍ ເສຍໃຈກໍໄຫ້ ແຕ່ວ່າໄຫ້ດີໃຈນີ້ໄຄກວ່າໄຫ້ເສຍໃຈໄດ໋ລະ. ດີໃຈ ບໍ່ຄິດວ່າຕົວເອງຊິໄດ້ຢູ່ເຮືອນງາມຄືໝູ່. ແຕ່ນ້ອຍຈົນໃຫຍ່ຍັງບໍ່ເຄີຍໄດ້ຢູ່ເຮືອນດີຄືໝູ່ຫັ້ນນະ. ບໍ່ຄິດບໍ່ຝັນວ່າຊິມີຜູ້ບໍ່? ໂດຍ. ທາງໄປນີ້ແຫຼະ ຖ້າມັນແລ້ວພຸ້ນລະ ຈັ່ງຕາມຂໍ້ຕົກລົງກັນຫັ້ນແຫຼ້ວ. ຄັນເຈົ້າເຮັດດີ ມັນກະໄດ້ຄັກໄດ້ງາມ ມັນກະແລ້ວສົມບູນ. ໂດຍ. ຄັນເຮັດບໍ່ດີ ບໍ່ສະເໝີຕົ້ນສະເໝີປາຍ ມັນຂຶ້ນຢູ່ກັບເຈົ້າເອງຫັ້ນນະ ສາວເທືອງ. ໂດຍ ໂດຍ. ແຕ່ລະອັນນີ້ ເຮົາມີໜ້າທີ່ເປັນສະພານບຸນ ເຮົາມີໜ້າທີ່ຖ່າຍໃຫ້ເພິ່ນເບິ່ງ. ໂດຍ. ຖ່າຍໃຫ້ເພິ່ນເບິ່ງ ເພິ່ນເບິ່ງນະ ທັງໃຈຄໍ ທັງພຶດຕິກຳ ທັງເບິດທຸກຢ່າງນະ ເພິ່ນເບິ່ງ. ບໍ່ແມ່ນໄດ້ວ່າເພິ່ນເບິ່ງແຕ່ຄລິບລະຫົວຢ່າງດຽວ ບໍ່ແມ່ນ ມີທັງໃຈ ເບິ່ງນິໄສໃຈຄໍ ເບິ່ງສູ່ຢ່າງນະ ແບບນັ້ນດອກ. ຟັງກັນໄປນີ້ລະ ວ່າຊິເປັນຈັ່ງໃດກໍໄດ້. ອ້າວ ລ້ຽງລູກເກີດມາ 30 ປີ ກໍບໍ່ຄິດວ່າຊິໄດ້ແບບນີ້. ແມ່ນ. ບັດເສົາໄມ້ ບັດນັ້ນນີ້ມາ ເຈົ້າຊິບໍ່ໄຫ້ຕະຫຼອດບໍ່ຊັ້ນນະ? ໄຫ້ກໍໄຫ້ແລ້ວເນາະ. ໂດຍ. ໄຫ້ດີໃຈ ໄຫ້ດີໃຈ ບໍ່ແມ່ນເຮົາຊິໄຫ້ເສຍໃຈເນາະ ດີໃຈ. ຂະໜາດນາຍບ້ານເພິ່ນຍັງມາຍິນດີກັບເຈົ້າຫັ້ນນະ. ໂດຍ. ເພິ່ນເວົ້າວ່າຄົນເບິດບ້ານນີ້ຢາກໃຫ້ເຈົ້ານີ້ໃຫຍ່ກວ່າໝູ່ ເພິ່ນວ່ານະ. ເພິ່ນອີ່ຕົນເຈົ້າເດ້. ໂດຍ. ເພິ່ນອີ່ຕົນເຈົ້າບໍ່ມີ ແລ້ວກໍລ້ຽງລູກຜູ້ດຽວຫັ້ນນະ ເພິ່ນໃຫ້ເຈົ້າວິດທຸກວິດຍາກ. ອັນນັ້ນໄປໃສດຽວນີ້ ອັນ ເດັກນ້ອຍນະ? ແມ່ນ. ໄປເຮືອນປະມານ ຊ່ອຍວຽກເພິ່ນບໍ່ມື້ນີ້? ໂອ້ ດີ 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 ມີຫວັງຊ່ອຍວຽກ ຊ່ອຍວຽກ. ໂດຍ. ຫຍັງລະ ແມ່ນຫຍັງ? ຫື? ມີຫວັງຊ່ອຍວຽກກໍຊ່ອຍວຽກ ມັນຈັ່ງ ເຮົາບໍ່ຢູ່ຊື່ໆ ເຮົາກໍບໍ່ອົດ. ແມ່ນ. ຄັນບໍ່ດີ້ນລົນກໍບໍ່ມີກິນ. ແມ່ນແຫຼະ. ດີ້ນລົນ ບໍ່ແພງເຫື່ອແພງແຮງຕົວເອງນະ ໃຜເຮັດຫຍັງກໍແມ່ນຊ່ອຍຜູ້ນັ້ນ. ແມ່ນ. ບໍ່ແຂນ ບໍ່ແຂນເດີ ບໍ່ແຂນເດີ. ບໍ່ ຊິເອົາລົດໄຖນີ້ ເອົາລົດ ຢາກໄດ້ກໍເອົາລົດ. ບໍ່ແພງເຫື່ອແພງແຮງປານນັ້ນລະ ໄປໃສໝູ່ກໍແພງ. ໂດຍ. ເຮົາຕ້ອງຮັກສາຄວາມສະອາດ ແລະກະຄວາມຂະຫຍັນໝັ່ນພຽນນີ້ໄວ້. ໂດຍ. ຖ້າຢາກໃຫ້ຜູ້ຢັກຜູ້ໃຫຍ່ເພິ່ນຊ່ອຍ ເພິ່ນມັກແຕ່ຄົນດຸກັບຄົນສະອາດ ເວົ້າຈາດີ ໃຫ້ກຽດ ໃຫ້ກຽດຜູ້ອື່ນນະ ເພິ່ນມັກແນວນັ້ນດອກ. ໃຫ້ກຽດໃຜເຂົ້າມາກໍໃຫ້ກຽດ ບໍ່ແມ່ນວ່າຊິໃຫ້ຜູ້ໜຶ່ງຖ່າຍແລ້ວບໍ່ໃຫ້ຜູ້ໜຶ່ງຖ່າຍ ບໍ່ໄດ້ ຕ້ອງໃຫ້ຖ່າຍເບິດ. ໂດຍ. ທຸກຄົນ ມັນຈັ່ງໂອເຄຫັ້ນນະ. ບໍ່ແມ່ນຊິອັນນັ້ນ ເຫັນ FC ຄອມເມັນຢູ່ໃນຊ່ອງເບົາຫຼີວ່າ ບໍ່ໃຫ້ຜູ້ນັ້ນຖ່າຍບໍ່ ຜູ້ນີ້ຖ່າຍບໍ່ ເບົາຫຼີນີ້ກັບຜູ້ຫຼັກຜູ້ໃຫຍ່ເພິ່ນນີ້ ໃຫ້ຖ່າຍເບິດຄູ່ຄົນພີ່ນ້ອງ ຫຼາຍຄົນຖ່າຍແຮ່ງດີ. ໂດຍ. ເບົາລີ ໂດຍ. ມັນຈັ່ງມີຄົນເບິ່ງ ແລ້ວກໍມີຄົນຢາກຊ່ອຍເອື້ອຍເທືອງເນາະ. ໂດຍ. ຄັນມີຄົນມາຊ່ອຍຫຼາຍ ເບົາລີແຮ່ງຜື່ນ ຜູ້ນັ້ນໄດ້ອັນນັ້ນ ຜູ້ນັ້ນໄດ້ອັນນັ້ນນີ້ ໂດຍ ມັນ ເພິ່ນ ມັນຊິເປັນການດີຕໍ່ເອື້ອຍເທືອງເອງຫັ້ນນະ ເພາະວ່າຈຸດປະສົງຫຼັກໆຂອງຜູ້ຫຼັກຜູ້ໃຫຍ່ກັບເບົາລີກັບທີມງານນີ້ກໍຄື ຢາກຊ່ອຍເອື້ອຍເທືອງກັບລູກນີ້ໃຫ້ມີຢູ່ມີກິນກວ່ານີ້ ວ່າຊັ້ນຊະ ໃຫ້ດີຂຶ້ນກວ່າເກົ່າ. ມັນບໍ່ແມ່ນວ່າການແຍ່ງຊິງກັນວ່າຜູ້ນັ້ນດີ ຜູ້ນັ້ນຊົ່ວ ຜູ້ນັ້ນເຮັດໄດ້ ຜູ້ນີ້ບໍ່ໄດ້ ບໍ່ແມ່ນ ພີ່ນ້ອງເນາະ. ຈຸດປະສົງດຽວກັນ ແລ້ວເບົາລີກໍຢາກໃຫ້ແຕ່ລະຄົນນະ ໃຫ້ມີຈຸດປະສົງດຽວກັນໃນໂຕນັ້ນ ລວມທັງຜູ້ຫຼັກຜູ້ໃຫຍ່ພ້ອມ ພີ່ນ້ອງເອີຍເນາະ ເນາະ ສາວເທືອງເນາະ. ໂດຍ ແມ່ນແລ້ວ. ຄັນຫ້າມແບບນັ້ນ ສາວເທືອງກໍບໍ່ສະບາຍໃຈອີກແມ່ນບໍ່? ແມ່ນ ຫ້າມກໍບໍ່ສະບາຍໃຈຄືກັນຫັ້ນແຫຼະ. ແມ່ນ ດີ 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 ດີໃຈນຳ ດີໃຈນຳ. ໄປ ໄປ ຍ່າງໄປເບິ່ງເສົາໄປ ດຽວຂ້ອຍຊິຖ່າຍຮູບອັນໃຫ້ເຈົ້າ ເຈົ້າກັບເສົາ. ໄດ້ແຕ່ ໄດ້ເສົານີ້ກໍຍັງຜື່ນພໍແຮງແລ້ວ. ໂດຍ. ຊິເຮືອນແລ້ວເບິດຫຼັງ ຍັງຊິຜື່ນກວ່ານີ້. ແມ່ນ ຫຼ້າໄປຢູ່ຮົ່ມ ໄປຢູ່ຮົ່ມກ່ອນ ຢູ່ຮົ່ມກ່ອນ ຢູ່ຮົ່ມກ່ອນ. ຄືແລ້ວ ສາວເທືອງເອີຍ ຍົກມືເດີ ຂ້ອຍຖ່າຍຮູບ. ເສົາ 12 ຕົ້ນ ໂອເຄ ນ້ຳບາດານກໍມຸງແລ້ວ. ໂດຍ. ໂອ້ ຖືວ່າຄັກບໍ່ເສົາເຈົ້າວ່າ? ຄັກ. ຫຼາຍອີ່ຫຼີເນາະ. ໂດຍ. 12 ຕົ້ນນີ້ ປ້ຳ ເພື່ອຊິປ້ຳເບິດກໍມັນງ່າຍໄດ໋ນີ້ 7 ຄູນ 9 ພີ່ນ້ອງເບິ່ງພື້ນທີ່ດິນລາວແຫຼະ ເຮົາຈະເຮັດໄປໝົດໃດໝົດໃດ ລະຍາວໄປໃສ ເບິ່ງພື້ນທີ່ດິນລາວ ວ່າດິນເຈົ້ານີ້ມັນເປັນຈັ່ງຊີ້ເດ້. ມັນຍາວໄປຊີ້ ມັນຍາວ ບໍ່ໄດ້ຍາວເຂົ້າຄືໝູ່. ທີລະ ດີ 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 ດຽວເຖິງ ໄປ ຢູ່ຮົ່ມ ຢູ່ຮົ່ມ ຮ້ອນແຮງ ຮ້ອນແຮງ ຮ້ອນແຮງເຫຼືອເກີນ ຮ້ອນແຮງເຫຼືອເກີນ ຮ້ອນແຮງ ຮ້ອນແຮງ. ທີລະ ເອົາ ບາດນີ້ກໍໃຫ້ເຈົ້າຂອບບຸນຂອບຄຸນເອື້ອຍຈູລີກັບແມ່ເພິ່ນເດີ. ຈັ່ງໃດກໍໄດ້ ຍົກມືຂຶ້ນໂລດ ໂດຍ. ລູກຂໍຂອບບຸນຂອບຄຸນແມ່ ແມ່ຫຍັງ? ກົງວາລີ. ໂອ້ ແມ່ກົງວາລີກັບເອື້ອຍຈູລີເດີ. ລູກຂໍຂອບບຸນຂອບຄຸນຫຼາຍໆ ທັງສອງທ່ານ ທີ່ຍື່ນມືເຂົ້າມາຊ່ອຍຄອບຄົວຂອງລູກ. ກໍຂໍໃຫ້ທັງສອງທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ສອງທ່ານສຸຂະພາບແຂງແຮງເດີ. ໃຫ້ເພິ່ນລ່ຳລວຍ ລ່ຳລວຍເດີ ສາທຸ. ໂດຍ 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 ໂດຍ. ຊື່ແມ່ກົງວາລີນີ້ຄ່ອນຂ້າງຈະເອີ້ນຍາກໜ້ອຍໜຶ່ງ. ໂດຍ. ເພາະວ່າເພິ່ນຫຼາຍຄົນກໍຈັກຈຳບໍ່ໄດ້. ແຕ່ກ່ອນນະ ໂດຍ ເພິ່ນຊ່ອຍຄົນ ເພິ່ນບໍ່ໄດ້ອອກຊື່ໃດ. ຕັ້ງແຕ່ມາໃຫ້ເບົາລີເປັນສະພານບຸນໃຫ້ນີ້ລະ ເພິ່ນອອກຊື່. ແຕ່ກີ້ເພິ່ນກໍຊ່ອຍບໍ່ໄດ້ອອກຊື່ ພີ່ນ້ອງເນາະ. ໂດຍ. ແຕ່ວ່າຊື່ເພິ່ນຄ່ອນຂ້າງຈະເອີ້ນຍາກແດ່. ບາງຄົນກໍເອີ້ນກົມ ກົມ ແມ່ກົມ ບາງຄົນກໍ ແຕ່ວ່າຊື່ເພິ່ນນະກົງວາລີ. ກົງວາລີນີ້ບໍ່ຮູ້ວ່າຄວາມໝາຍແບບໃດ ແຕ່ວ່າ ໂດຍ ຖືວ່າເພິ່ນຈິດໃຈປະເສີດທີ່ຊ່ອຍລູກຫຼານຜູ້ເພິ່ນທຸກຍາກ. ເພິ່ນບໍ່ໄດ້ຂໍຫຍັງຫຼາຍພີ່ນ້ອງ ຂໍຕັ້ງແຕ່ວ່າໃຫ້ຮູ້ຈັກຂອບບຸນຂອບຄຸນຜູ້ໃຫຍ່ ແລ້ວກໍ ໂດຍ ບໍ່ໃຫ້ລືມ ໂດຍ ບໍ່ໃຫ້ລືມທັງຜູ້ໃຫຍ່ ທັງຢູທູບຜູ້ເຂົ້າມາຊ່ອຍ ທັງ ໂດຍ ເບິດສູ່ຄົນນັ້ນແຫຼະ ທີ່ເຂົ້າມາຖ່າຍ ກໍໃຫ້ຮັກໃຫ້ແພງກັນ. ໂດຍ. ເພິ່ນຢາກໃຫ້ຮັກໃຫ້ແພງກັນ ແລ້ວກໍໃຫ້ກຽດກັນ ເວົ້າຈາກໍໃຫ້ກຽດຜູ້ອື່ນຫັ້ນນະ ບໍ່ໃຫ້ຕະຄອກໃສ່ ບໍ່ໃຫ້ອັນນັ້ນນະ. ໂດຍ. ບໍ່ຢາກໃຫ້ ຈັກຊິວ່າຈັ່ງໃດລະພີ່ນ້ອງເນາະ ບໍ່ຢາກໃຫ້ປ່ຽນໄປໃນຕອນທີ່ໄດ້ບ້ານແລ້ວ ຫຼືວ່າອີ່ຫຍັງນີ້ແຫຼະ. ໂດຍ. ສອງສາມຢ່າງນີ້ລະທີ່ ໂດຍ ເພິ່ນຄິດໄວ້ຫັ້ນນະເດີ. ເຈົ້າເທື່ອງເດີ. ໂດຍ ໂດຍ. ເອົາ ເຈົ້າກໍໄປເຮັດຢູ່ເຮັດກິນໂລດບັດນີ້ນະ. ດີໃຈນຳ ດີໃຈນຳ. ຂ້ອຍກໍຊິໄປພະຍາຍາມໄປສັ່ງເຄື່ອງມາ. ບັດນີ້ກໍຊິໄປສັ່ງດິນບລັອກມາໄວ້ ມາກອງໄວ້ແຈແຖວນັ້ນ ກອງໄວ້ກ່ອນ ແຈແຖວນັ້ນ ວ່າຊິເອົາຈັກກ້ອນ ຈັກກ້ອນ ກໍດຽວຊິໂທຖາມຜູ້ໃຫຍ່ເພິ່ນກ່ອນ ປຶກສາເພິ່ນວ່າຊິເອົາບລັອກບໍ່ ແລ້ວກໍບລັອກ ແລ້ວກໍເປັນບລັອກລົມເນາະ ພີ່ນ້ອງ ເພື່ອມາເຮັດເຮືອນຄົວ. ແຜນການນະ ເຮົາຊິຊື້ເຄື່ອງມາໄວ້ຫຼາຍໆກ່ອນ ພວກໄມ້ພວກຫຍັງນີ້ເບິ່ງກ່ອນ ພີ່ນ້ອງເນາະ. ຊື້ມາກໍຕ້ອງໄດ້ເຄຍພື້ນທີ່ເກັບໄມ້ອີກ. ໂດຍ. ພື້ນທີ່ເກັບໄມ້ແບບວ່າມັນຕ້ອງລຽນແຖວໄວ້ຢ່າງດີ ຊ້ອນກັນໄວ້ຢ່າງດີ ໄມ້ຫັ້ນນະ ໄມ້ແຕ່ລະອັນ ເພາະວ່າມັນບໍ່ທຳມະດາເນາະ. ເອົາ ໂອເຄ ບັດນີ້ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອເຄ ໄມ້ຂ້ອຍເດີ. ໂດຍ. ໂອເຄ ພີ່ນ້ອງ ບາດນີ້ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ ບ່າວລິກໍຊິໄດ້ຂໍໂຕກ່ອນເນາະ ພີ່ນ້ອງເນາະ. ຂອບຄຸນ ຂອບຄຸນທາງເອື້ອຍກັບແມ່ເພິ່ນຫຼາຍໆເດີ ທີ່ໄວ້ວາງໃຈບ່າວລິໃຫ້ເປັນສະພານບຸນໃຫ້ເນາະ. ເຮົາກໍຊິຕັ້ງໃຈທຳໃຫ້ດີທີ່ສຸດ ຊ່ຳທີ່ເຮົາເຮັດໄດ້ເນາະ. ທີ່ຜ່ານມາເຮົາເຮັດຈັ່ງໃດ ເຮົາກໍເຮັດຈັ່ງຊັ້ນ ແລ້ວກໍຕ້ອງສູ້ອີ່ຫຍັງກໍຕາມເນາະ. ຈັ່ງໃດກໍຢູ່ດີມີແຮງເດີ ເອື້ອຍກັບແມ່ເດີ. ສະບາຍດີ.